ສະບາຍດີພີ່ນ້ອງ ສະບາຍດີຕອນສວຍໆເນາະ ໃກ້ຊິທ່ຽງ. ມື້ນີ້ກໍລົງມາທົ່ງນາພີ່ນ້ອງເອີຍ ຄ່ອຍລົງມາ ຢາກໄປເບິ່ງເດັກນ້ອຍ ເດັກນ້ອຍຂຸດຈິຫຼໍ່ຈິໂປມລົງມາ ຖາມຫາຈັກໄປທາງໃດເດັກນ້ອຍ ຊິໄປຕາມທາງໃດເດ້ບາດນີ້ ຕາມຫາເດັກນ້ອຍ ແຖວຫ້ວຍນີ້ແຫຼະພີ່ນ້ອງ ໃກ້ໆຖຽງນາແຫຼະ ແຕ່ວ່າຈັກເຂົາຈະໄປຮອດໃສ ຢ້ານເຂົາກັບເມືອແລ້ວບໍ່ຈັກ ຊິໄປຕາມຫາເຂົາກ່ອນ. ຕອນນີ້ກໍຢູ່ນາອັນນ້ອງລາຊາທີ່ກ່ຽວອອກແລ້ວລະ ກ່ຽວອອກແລ້ວແຫຼະພີ່ນ້ອງເອີຍ. ນີ້ຍັງເຈັບມຶນໆຫົວຢູ່ນີ້ ວ້າ ບາດດູໆ ຜູ້ ເບິ່ງພີ່ນ້ອງ ບາດນະ ເບິ່ງເອົາໂລດ ນີ້ ບໍ່ໄດ້ເຫດຈາກລົດລົ້ມດອກ ສີດຢາແຫຼະ ສະຫຼົບໄປ ສະຫຼົບໄປແລ້ວຫົວໄປຟາດອັນຫຼ່ຽມເສົານັ້ນ ຈົນໄດ້ ຜູ້ ບໍ່ແຕກ ແຕ່ວ່າບັກຍາວ ເຫັນບໍ່ ແຕກແຕ່ວ່າບັກຍາວເລີຍບາດນະ. ຕື່ນມາງົງເລີຍ ຈັກແມ່ນລູບເບິ່ງຫົວເຈົ້າຂອງໂນ ໂອ້ ຫຼັບແບບບໍ່ຮູ້ໂຕ. ຕື່ນເຊົ້າມາຄືເຈັບເຫງົ້າແຂນ ເອົ້າ ຍັງໄປເຈັບແນວໃດວະ? ສອງມື້ຜ່ານມາຍັງບໍ່ໄດ້ເຈັບ ຕື່ນເຊົ້າມາມື້ນີ້ພັດເຈັບ ຍົກກໍບໍ່ຢາກຂຶ້ນ. ຕາມຫາເດັກນ້ອຍກ່ອນ ຈັກຊິໄປຮອດໃສ ຍ່າງໄວກໍບໍ່ໄດ້ ບາດທີ່ນິ້ວກ້ອຍເດ້ພີ່ນ້ອງ ມັນເລັບໄປເບິດເລີຍ. ຜ້າພັນແຜກໍເບິດ ບໍ່ໄດ້ຫໍ່ໄວ້. ນ້ຳຫ້ວຍຫີນລາດພີ່ນ້ອງເອີຍ ດຽວກໍໜ້າແລ້ງມັນກໍແຫ້ງເບິດລະ. ໂອ້ຍ ໄປຕໍ່ບໍ່ໄຫວດອກຄັນແນວນີ້ ມີແຕ່ຫຍ້າຕຳບາດເຈົ້າຂອງ. ເດັກນ້ອຍເຂົາມາແຖວນັ້ນແຫຼະ ເຂົາກໍຊິເລາະຕາມຫ້ວຍໄປ ເຂົາຊິໂຄ້ງເມືອ. ກັບກ່ອນເນາະ ພີ່ນ້ອງເອີຍ ຖ້າເບິ່ງເຂົາພຸ້ນລະ ເຂົາຊິໄດ້ຈັກໂຕ. ໄປຕໍ່ບໍ່ໄດ້ ໄປຕໍ່ບໍ່ໄດ້ ໂອ້ຍ ດຽວໄມ້ຕຳບາດເຈັບອີກ ເຈັບແຮງກວ່າເກົ່າອີກ. ໃຈຢາກມາພີ່ນ້ອງເອີຍ ໃຈຢາກມາກໍເລີຍມາເບິ່ງ ມາແລ້ວມັນໄປບໍ່ໄດ້ ບໍ່ລອດແລ້ວກໍບໍ່ໄປ. ຂໍເມືອກ່ອນ. ຈັກໄປໃສ. ຊິຂີ່ລົດຂຶ້ນນຳເຂົາຕາມປ່າພຸ້ນບໍ່? ຂຶ້ນປ່າກ່ອນ ຂຶ້ນເທິງພຸ້ນລະ ຂຶ້ນໂຄກພຸ້ນລະ. ກໍໂຄ້ງມາທາງນາພໍ່ໃຫຍ່ບຸນເຮືອງພຸ້ນລະ. ຕິດຕາມເບິ່ງພີ່ນ້ອງ ຊິເຫັນບໍ່? ແຕ່ວ່າຍ່າງຫານີ້ບໍ່ເຫັນດອກ ຍ່າງຫານີ້ບໍ່ເຫັນແທ້ໆ ໄປບໍ່ລອດ. ຕາມຫາພີ່ນ້ອງເອີຍ ຍ່າງບໍ່ໄຫວ ໄດ້ໂຄ້ງກັບລົງອີກ ຈັກເຂົາຢູ່ໃສ. ຢາກໃຫ້ເຂົາໄປໄກຫັ້ນແຫຼະ ເປັນຫ່ວງເຂົາ ຢ້ານເຂົາໄປໄກ ເລີຍບອກວ່າຢ່າໄປໄກເດີ ແຖວຫ້ວຍຫັ້ນແຫຼະ ແຕ່ວ່າຍ່າງຕາມຫ້ວຍຍ່າງບໍ່ໄດ້ ກໍເລີຍມາເລາະເບິ່ງທາງນີ້ ຢ້ານເຂົາໄປໄກ. ເຂົາໄປແຖວຫ້ວຍນັ້ນກໍບໍ່ເປັນຫຍັງດອກ ມັນໃກ້ເຮືອນເຮົາຢູ່ ໃກ້ກັນ. ເຂົາຊິໄປແຖວໃດແຫຼະ ລອງເບິ່ງ. ຄິດວ່າເຂົາຈະຢູ່ແຖວຫ້ວຍຫັ້ນແຫຼະ ແຕ່ວ່າເຮົາຍ່າງເລາະຫາບໍ່ເຫັນ ຍ່າງບໍ່ໄດ້ເນາະ ແລ້ວມັນເຈັບ ເຈັບນິ້ວກ້ອຍ ກໍເລີຍຂີ່ລົດມາເລາະເບິ່ງ ຢ້ານເຂົາຂຶ້ນມານອນ ບໍ່ມີພີ່ນ້ອງເອີຍ. ເຂົ້າເຂົາເຈົ້າແຖວນີ້ກໍຍັງຂຽວຢູ່ເດີ ຂຽວໆ. ໜອງນ້ຳເຂົາເຈົ້າ ປາ ປາໃຫຍ່ເດ້ໜອງນີ້ພີ່ນ້ອງເອີຍ ປາໂຕໃຫຍ່ຂະໜາດ. ຕາມເບິ່ງເດັກນ້ອຍ ຍັງບໍ່ເຫັນເລີຍ ເດັກນ້ອຍກໍໄດ້ ຈັກເຂົາໄປທາງໃດ. ວ່າມາລັກຢູ່ແຖວຫ້ວຍນີ້ກໍບໍ່ເຫັນ. ເຂົາເມືອຮອດຖຽງແລ້ວບໍ່ຈັກແຫຼະ. ຕາມຫາເດັກນ້ອຍ ພາຊົມບັນຍາກາດງຽບໆສະຫງົບນຳພີ່ນ້ອງ. ງຽບສະໝ້ອຍຢູ່. ຂີ່ມໍໄຊມາ ຄັນຍ່າງກໍຊິເຫັນເຂົາຢູ່ ມັນຍ່າງບໍ່ໄດ້. ເລາະໄປເບິ່ງ ແຕ່ນີ້ແຫຼະເຫັດປວກອອກ ຄັນອອກກໍອອກຫຼາຍ. ຈິຫຼໍ່ມັນກໍຊິອອກແຕ່ນີ້ແຫຼະ ແບບແປງແຄມຫ້ວຍເນາະນີ້ນະ ຊິອອກຫຼາຍຈິຫຼໍ່ນະ. ພໍໄດ້ກິນຢູ່. ເດັກນ້ອຍເຂົາເພິ່ນມັກຂຸດຈິຫຼໍ່ເນາະ ໄປລ້ຽງງົວນຳແມ່ເຖົ້າ ແຕ່ວ່າເຂົາເພິ່ນມັກໄປຂຸດຈິຫຼໍ່ນະ. ຕາມຫາເຂົາອີກກ່ອນ. ມາທາງນີ້ກໍບໍ່ເຫັນ ໄປທາງໃດນໍບາດນີ້. ດອກອີ່ຫຍັງຄືສີມ່ວງງາມແທ້ລະ. ດອກໄມ້ປ່າພີ່ນ້ອງເອີຍ ມາເບິ່ງດອກໄມ້ປ່າສີມ່ວງ ດອກໄມ້ປ່າ ດອກຫຍ້າ. ນ້ອງເນີຍ ນ້ອງນັດຊາ ງຽບກິບບາດນີ້ ຊິໄປຕາມທາງໃດລະ? ຫາຍເຂົ້າປ່າແລ້ວກໍງຽບສະໝ້ອຍເລີຍ. ກໍໄຄຢູ່ດອກ ຊ່ວງນີ້ກໍເຂົາບໍ່ທັນເຂົ້ານອນບ້ານ ເຂົາບໍ່ທັນໄປ ຫຍັງຄົນຫຼາຍຢູ່. ກໍບອກໃຫ້ເພິ່ນມາແຖວນີ້ແຫຼະ ຄັນວ່າຊິໄປອີ່ຫຼີກໍໄດ້ ໃຫ້ມາແຖວໃກ້ໆລຳຫ້ວຍນີ້ເດີ ຈັ່ງໃກ້ຄົນແດ່ ບໍ່ຢາກໃຫ້ຂຶ້ນໂຄກ. ກໍເລາະຮອດສຸດສາຍແລ້ວ ພາມາແຖວນີ້ກໍບໍ່ເຫັນ. ງຽບສະໝ້ອຍພີ່ນ້ອງເອີຍ ມິດ ຮ້ອງຫາເຂົາກໍໄດ້ ຈັກໄປທາງໃດ. ມີຮອຍຄົນໃສ່ເບັດຢູ່ເດ້ມື້ຄືນ ແຕ່ບໍ່ຮູ້ວ່າໃຜໃສ່ ໃສ່ເບັດໃສ່ ມື້ນັ້ນກໍມາໃສ່ ໄດ້ກົບສອງໂຕ ແຕ່ວ່າກົບໂຕບັກໃຫຍ່ເດ້ ສອງໂຕນັ້ນກໍໄດ້. ຊິໄດ້ເມືອແລ້ວພີ່ນ້ອງ ຕາມຫາເດັກນ້ອຍບໍ່ເຫັນເດ້ ເຂົາກໍເມືອເອງເຂົາດອກ. ເຫັນຮອຍເກີບເຂົາ ນີ້ພີ່ນ້ອງ ຮ່ອງຮອຍເຂົາມາຮອດພີ້ແລ້ວ ເຂົາມາຮອດພີ້ແລ້ວພີ່ນ້ອງເອີຍ. ນີ້ ນີ້ ຕົງນີ້ ເກີບເຂົານີ້ ຮອຍເກີບເຂົານີ້ ເຂົາຂຸດໄປນີ້ ເຂົາຂຸດໄປ ເຂົາຕ້ອງຮອດເທິງແນ່ນອນ. ຕາມຫາກັນ ໄປຕາມຫາຕໍ່ພີ່ນ້ອງ ເຫັນຮ່ອງຮອຍແລ້ວ ຮ່ອງຮອຍນີ້ ຮອຍເກີບນີ້ ຂຸດຂຶ້ນໄປນີ້ ຂຶ້ນໄປເທິງ ໄປຕໍ່ ຕາມຫາເຂົາຕໍ່. ຖືວ່າເຫັນຮ່ອງຮອຍລົງມານີ້ ໄປເບິ່ງພີ່ນ້ອງເອີຍ ຊິພາກັນຮອດໃສລະ. ຕາມເບິ່ງ ຕາມຫາ ຕາມຫາ ຕາມເບິ່ງໄປເລື້ອຍໆ ບໍ່ເຫັນແລ້ວກໍຊິກັບເລີຍບາດນີ້ ບໍ່ເຫັນແລ້ວກໍຊິກັບ. ມັນຍ່າງຍາກແດ່ ແລ້ວກໍຢາກໄປ ໃຈຢາກໄປເນາະ. ສຽງເຂົານີ້ ນີ້ໆໆ ໄດ້ຍິນແລ້ວ ໄດ້ຍິນແລ້ວ ໄປຕາມໄປເບິ່ງ. ມາຮອດຖຽງນາແລ້ວ ເຂົາມາຮອດແຕ່ເຫິງແລ້ວພີ່ນ້ອງເອີຍ. ເຫັນແຕ່ຮອຍໄປເລາະຫານຳຫາ ສຸດທ້າຍມາຮອດ ຮອດເຮືອນຮອດຖຽງເລີຍ ເຂົາໄປນຳຫາເຮົາອີກເດ້ບາດນີ້. ເອົ້າ ປ່ຽນກັນ ມາຮອດແລ້ວໃຫ້ເຂົາໄປນຳຫາເຮົາບາດນີ້ ຫຼັງຈາກເຮົາໄປນຳຫາເຂົາພີ່ນ້ອງ. ໄປພັດຍ່າງ ຍ່າງບໍ່ໄດ້ ເຮົາຊິຍ່າງຕາມສາຍຫ້ວຍ ກໍຄັນຊິເຫັນເຂົາຢູ່ ກໍຍ່າງຕາມສາຍຫ້ວຍ ພັດຍ່າງບໍ່ໄດ້ ແບບໄມ້ມັນຖືກນິ້ວກ້ອຍ. ໃນຫວ່າງ 20 ປາຍ ບໍ່ຫຼາຍປານໃດ ນີ້ 20 ກວ່າໂຕນີ້ແຫຼະ. ວັນນີ້ກໍຕຳຫຸ່ງເນາະ. ໂອ້ຍ ເຮົາກໍສຸດຄວາມສາມາດເຮົາແລ້ວ ມັນອຶດຄົນຂຸດຫຼາຍ ເບິ່ງຄົນຂຸດແຕກແຕນເບິດ ສຸດຄວາມສາມາດໃຜມັນນັ້ນແຫຼະ ເດັກນ້ອຍກໍໄດ້. ພໍດີພາໄປຫາເບິ່ງບັນຍາກາດບ້ານ ບັນຍາກາດອັນອາກາດດີໆແຖວຫ້ວຍພີ່ນ້ອງເອີຍ. ຮ້ອງຫາເຂົາມີໃຈໝ້ອຍ. ຄວາຍເຂົາມັນຂ້ອງບໍ່ຢູ່ນີ້ ມັນບໍ່ໄປທາງໃດຈັກເທື່ອ ຄືຂ້ອງກຸຈຸກະຈູດຢູ່.